ເອົາຢູ່. ພີ່ນ້ອງເອີຍ ນີ້. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາກໍເຂົ້າມາຢູ່ປ່າອີກແລ້ວ ຄືມື້ນີ້ເຮົາຊິເອົານ້ຳເນາະ ເຂົ້າໄປໃນໜອງປາຂອງເຮົາ ເຫັນບໍ່? ເຮົາຊິປັ່ນຢູ່ນີ້ ຖ້າວ່າເຮົາຊິປັ່ນແຕ່ບ່ອນນັ້ນ ບ່ອນທີ່ເຮົາທ່າອາບນ້ຳຂອງເຮົາປະຈຳນະ ມັນເວລານ້ຳໃຫຍ່ມາ ມັນຊິຖ້ວມໜອງປາເນາະ. ເພາະສະນັ້ນເຮົາຕ້ອງໄດ້ເອົາມາແຕ່ເທິງພີ້ ແລ້ວກໍຫຼັງຈາກທີ່ເອົານ້ຳເຂົ້າແລ້ວ ເຮົາກໍຊິໄດ້ຈັບປານຳເລີຍນີ້ ເຫັນບໍ່? ຜົນປະໂຫຍດນີ້ຢູ່ໃກ້ອັນບ້ານສວນຂອງເຮົາເນາະ. ເຮົາຊິເອົານ້ຳເຂົ້າໄປຈາກນີ້ ແລ້ວກໍເອົາເຂົ້າໄປເລີຍເນາະ ເອົາເຂົ້າໄປໜອງປາ. ເຮົາຂຸດໄວ້ເນາະ ຂຸດໄວ້ແຕ່ຕອນນີ້ ດຽວປະມານຮອດເດືອນມິຖຸນາ ເດືອນກໍລະກົດເນາະ ຖ້າວ່າມີລົດແມັກໂຄມາກໍເອົາເຂົ້າໄປສະບາຍເລີຍຫັ້ນນະ. ເອົາມາເຈາະໄວ້ດຽວນີ້ກ່ອນ ໂອເຄ. ແລ້ວກໍເຮົາຊິຈັບປາກັນມື້ນີ້ ໄອ້ຢາ. ໂອເຄທຸກຄົນ ເຮົາຕິດຕາມກັນໄປເລື້ອຍໆເດີທຸກຄົນເດີ. ເຮົາຊິຈັບປາພັນກັນມື້ນີ້ນະ ເອົານ້ຳເຂົ້າໄປໄດ້ທັງສອງປະໂຫຍດເນາະ. ປະໂຫຍດໜຶ່ງຄືເອົານ້ຳເຂົ້າໜອງ ແລ້ວກໍອັນໜຶ່ງຄືໄດ້ຈັບປາພ້ອມ. ສຸດຍອດ ມາ. ມີໝາກຫີນຫຼາຍໂພດ. ເອີຍ ໂຕນີ້ໃຫຍ່ກວ່ານີ້ ໂອ້ ເຮັດໄດ້ອອກອະ. ໂອ້ ໃຫຍ່ ໃຫຍ່ໄປມັ້ງ. ໃຫ້ລູກໄປເອົາຈະໄດ້ ຢູ່ດີໆ ຢູ່ດີໆ ໄອ້ຫຼອດ ຢູ່ດີໆ ບັກສວນ ຢູ່ດີໆ ບັກສວນ. ເອົາ ຂາດເຄິ່ງເລີຍມຶງ ຂາດເຄິ່ງນະ. ເອີຍ ເອີຍ ເອີຍ. ມັນກຳລັງຈະໄປແລ້ວ ນ້ຳ. ທຸກຄົນ ຕອນນີ້ຄືເຮົາອັດແລ້ວແລ້ວ ແລ້ວກະຊິຈັບປາຝັ່ງນີ້ ເພາະວ່າເຮົາປ່ອຍນ້ຳໄປທາງພຸ້ນໝົດແລ້ວ ວ່າຊິປ່ອຍນ້ຳໄປເຂົ້າໜອງປາ ແລ້ວທາງນີ້ຄືແຫ້ງ ເຮົາກໍເລີຍຊິຈັບປາຢູ່ທາງນີ້ ບໍ່ຮູ້ວ່າຊິໄດ້ບໍ່. ຈັບປາ ຈັບປາ ພີ່ນ້ອງເອີຍ ຊິມີບໍ່? ແມ່ອຶ ແມ່ອຶ ແມ່ອຶ. ໂອ້ ຫາເອົາໄມ້ຍາວໆມາໃຫ້ອັນນີ້ ຕົວຍາວກວ່ານີ້. ເອີ ປາຊິວ ປາຊິວ. ເອົາ ປາຊິວແຫຼະ. ອະໄລ? ຮະ? ຮູ ຮູມັນຄ່ອນຂ້າງເລິກ. ມີບໍ່? ເຮັດໃຫ້ໄດ້ຈັບ. ວິທີຈັບປາຂອງອາຄານ້ອຍຕ້ອງເອົາໄມ້ເດ້. ໂອ້ ໂຫ ເລິກໂພດບໍ່ໄດ້. ລະວັງ ເອີຍ. ທີ່ຈິງມື້ນີ້ຄືເຮົາຊິມານີ້ ຊິມາເຮັດຮ່ອງອີ່ຫຍັງເກາະ ຮ່ອງນ້ຳ ເຂົ້າໜອງປາ ເຂົ້າໜອງປານີ້ນະ ແຕ່ວ່າພໍດີເນາະ ນ້ຳແຫ້ງ ກໍເລີຍວ່າຈັບປາເລີຍຊະ. ຄິດອອກ ຄິດອອກວ່າ ເອີ ພໍດີແຫ້ງແລ້ວກໍມີປາໂຫຊີ້ນະ ກໍເລີຍວ່າຊິຈັບປາ ບໍ່ຮູ້ວ່າຊິໄດ້ບໍ່ ເພາະວ່າເຂດນີ້ນີ້ ເຂດທີ່ຢູ່ໃກ້ບ້ານສວນຂອງເຮົາ ຈັບຕະຫຼອດ. ສົງໄສເຂົ້າປາກສາຄູໝົດແລ້ວ. ໂອ້ ນີ້ ແມງເຜືອກ ແມງແລງສາບເຜືອກນີ້ ເຫັນບໍ່? ບໍ່ເຄີຍເຫັນຈັກເທື່ອ ແມງແລງສາບເຜືອກນີ້. ອ້າວ ກຳລັງອັນນັ້ນຕິ ລອກ ລອກຄາບບໍ່? ແມງແລງສາບນ້ຳ ໂຕນີ້ແຊບເດ້ ມື້ວານນີ້ ແຊບ ໆ ເພາະວ່າໂຕນີ້ເຜືອກບໍ່ກ້າກິນ. ມັນມີແລ້ວ. ນ້ຳໄຫຼລົງມານີ້ ໄຫຼອອກມາທາງໃດ? ຄືນ້ຳບໍ່ອອກເລີຍ ນ້ຳບໍ່ໄຫຼ. ແລ້ວເຮົາກໍຕ້ອງຢ່າຍິງເນາະ. ມີບໍ່? ບໍ່ ບໍ່ມີ. ຈະໄດ້ກິນໄໝວັນນີ້? ເອົາກຸ້ງນ້ອຍໄປກິນຊະເນາະ. ນີ້ ໄດ້ສອງໂຕ. ບໍ່ມີ ແມ່ນແຕ່ເງົາ ມິດຈີ່ຫຼີ. ມາເຫັນມີແຕ່ເງົາ. ເຂົ້າປາກນ້ອງເບິດແລ້ວນີ້ ມາອາບນ້ຳເທື່ອໃດກໍມາເອົາ. ເຂົ້າປາກອາຄານ້ອຍເບິດແລ້ວ. ກຸ້ງ ຮະ? ກຸ້ງ ມີກຸ້ງດ້ວຍ ນີ້ ໄດ້ຢູ່. ກ້ອງເອົາມາໄວ້ໃຈເນາະແມ່ນະ ກ້ອງກໍເອົາໄວ້ລໍ. ໃສ່ ງູ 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 ເອີ ມາ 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 ເອົາ. ດຽວມັນຊິໂດດໄດ້ນີ້. ງູ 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 ນີ້ງູ. ໂຕອຽນ ປາໄຫຼຄູອະ. ປາໄຫຼ ປາໄຫຼ ນີ້ໆໆໆ ຕາຢ້ານ ແຕ່ເກີດມາບໍ່ເຄີຍກິນ. ອຽນລະ? ໂອ້ ສົກເກົ່າ. ມັນ ແຕ່ກ່ອນນະ ພໍ່ເຖົ້າຫາອັນນັ້ນ ໂຕອຽນທຸກມື້ ແຕ່ວ່າບໍ່ກ້າກິນນະ ບໍ່ກ້າກິນ. ສົກເກົ່າຂະໜາດນັ້ນ ຮະ? ສົກເກົ່າ. ເຈົ້າແຫຼະ ສົກເກົ່າ. ໂຄດສົກເກົ່າເລີຍ. ສົກເກົ່າຂະໜາດນະ ແກະ. ອະໄລ? ປາພັນ ປາພັນ ພີ່ນ້ອງເອີຍ. ໂອ້ ໂອ້ ໄດ້ເສີຍ ໂອ້ ຄິດວ່າບໍ່ໄດ້ກິນແລ້ວມື້ນີ້ນະ. ນີ້ ປາພັນ ໄດ້ໆໆໆ ປາທີ່ແຊບທີ່ສຸດໃນຫ້ວຍນີ້ແຫຼະ. ໂອເຄ ມັນກໍໃຫຍ່ ໃຫຍ່ເລີຍ. ໂອ້ ໂອ້ຍ ໂອ້ຍ ຢ່າຕົກເດີ. ໂອ້ ໄດ້ຢູ່ໄດ໋ທຸກຄົນ ຄິດວ່າຊິບໍ່ໄດ້ກິນແລ້ວ. ໄດ້ກິນ ເຈົ້າມາກັບໃຜ ຮູ້ບໍ່? ນີ້ ຊ້ອນໄປຊ້ອນມາ ເຮົາກໍໄດ້ປະມານຄັບໜຶ່ງ. ໂອ້ຍ ໄດ້ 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 ເກັ່ງ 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 ບໍ່ທຳມະດານີ້ຫວ່າ ທ້າວຄຳສີ. ເອົາແມ່ມັນຫັດໄປໃສລະ? ນີ້ບໍ່? ປູອ່ອນໆຫັ້ນນະ ນີ້. ອໍ ກຳລັງອັນ ເປີດໃໝ່ ກຳລັງລອກຄາບ. ໂອ້ຍ ແຊບໄດ້ໜ້ອຍເນາະ. ນີ້ ອ່ອນໆ. ໂອ້ຍ ອ່ອນໆ ມັນກັດບໍ່ໄດ້ອັນນີ້ນະ ຫຍິບບໍ່ໄດ້. ໂຕນີ້ຄືສຳລັບຄົນເຖົ້າ. ໂອ້ຍ ຕົກແລ້ວ ນີ້ມາທາງນີ້. ເອົາແມ່ມຶງໄປໃສ ໄອ້ສັດ? ນີ້ ພໍອະໄລ ພໍໄດ້ກິນພີ່ນ້ອງເອີຍ ພໍໄດ້ກິນ. ປູໜີບມືນີ້ຫວ່າ ປູໜີບອີປີອີປີ ເຈັບຫຼາຍ. ລອງເຮັດໜີບ. ພໍໄດ້ກິນ ພໍໄດ້ກິນ. ວ້າຍ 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 ພໍໄດ້ກິນຢູ່ເດີ. ມີປູສາມໂຕ. ເອີຍ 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 ເອີຍ. ມີງູໂຕໜຶ່ງ ແລ້ວກໍມີປາ ມີກຸ້ງ. ເອີຍ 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 ມີກຸ້ງຫຼາຍໂຕ. ເປັນໄດ້ກຸ້ງ ໄດ້ຫຼາຍຢູ່ເດີ. ນີ້ຄືສີມືທ້າວຄຳສີ. ນີ້ ເອົາໄປໝົກກິນເນາະ. ແມ່ນ ໂອເຄ ນີ້ແຫຼະຢູ່ໄຮ່ຢູ່ສວນ ຫາກິນແບບນີ້. ບັນຍາກາດແລງໆແບບນີ້ກໍ ຕໍ່ໄປກໍເຮົາກໍຊິໄດ້ໄປກໍ່ໄຟໃຫ້ຄວາຍເນາະ ກໍ່ໄຟແລ້ວ ແລ້ວກໍອັດເປັດອັດໄກ່ເນາະ ປະມານນີ້. ນີ້ແຫຼະ ຢູ່ພູຢູ່ປ່າ ກິນແຕ່ຂອງປ່າທັງນັ້ນ. ຢັດກິນເກືອ. ໃຫ້ໜ້ອຍດຽວ. ຮັດໂຕອື່ນແດ່. ໂຕດຳຫັ້ນມັນຢາກກິນເກືອຈົນໄປ ອີ່ຫຍັງ ໄປຊົນ. ອັນນີ້ບໍ່ແມ່ນຂອງເຮົາ ອັນນີ້ນະ ເອົາມາປະສົມພັນ ຂອງອ້າຍເຂົາ ຂອງອ້າຍເຂີຍເຂົາ ເພາະວ່າເຮົາບໍ່ມີໂຕຜູ້. ໂຕນີ້ມັນຢ້ານແທ້ຢ້ານວ່ານະ. ຍັງບໍ່ຮູ້ກິນເກືອເທື່ອນີ້ນະ. ຂີ້ເມົາ. ໂອເຄ ເຮົາດັງໄຟປະແບບນີ້ແລ້ວມັນຊິມາ ແມ່ນຫຍັງເກາະ ຜິງໄຟນະ. ນີ້ໆ ມັນໄໝ້ກໍບໍ່ຮູ້ສຶກຫຍັງເລີຍ. ເອົາ ເບິ່ງແມ່ ເບິ່ງແມ່. ໄລ່ຍຸງໃຫ້ມັນເນາະ ເຮົາກໍຊິ ແລ້ວກໍດຽວກາງຄືນມາເຮົາກໍມາສຸມໃສ່ ສຸມໃສ່ໃຫ້ມັນ. ໂອ້ ຕຸ້ຍພີ້ດີງາມ. ອັນນີ້ແສງເດືອນ ອັນນີ້ແສງດາວ. ບໍ່ແມ່ນ. ຮະ? ອ້າວ ບໍ່ແມ່ນຈັ່ງໃດ? ສີຂາວນີ້ແສງເດືອນແສງດາວນະ. ແສງເດືອນແສງດາວ ລືມ. ອັນນີ້ບໍ່ຮູ້ຊື່ອີກ. ນີ້ໆ ໂຕຂາວນັ້ນນະ ແສງເດືອນນັ້ນນະ. ໂຕແມ່ແສງເດືອນ ນີ້ ລູກມັນແສງດາວ. ນີ້ແສງເດືອນ ແລ້ວກໍນີ້ແສງດາວ. ຢູ່ດີໆ ມາພີ້ ມາພີ້. ອ້າວ ຕຸ້ຍເນາະ. ເຮົາປ່ອຍໃຫ້ມັນກິນຫຍ້າແບບອິດສະຫຼະເລີຍ. ອ້າວ ໂຕນີ້ມັນຢ້ານແທ້ຢ້ານວ່າເປັນຫຍັງວະ? ບໍ່ໄດ້ຈັບເລີຍນະ. ແສງດາວນີ້ບໍ່ເປັນຫຍັງ ຈັບໄດ້. ເປັນຫຍັງ? ເກົາໃຫ້ມັນແຮງດີໃຈໄດ້ມັນນະ. ນີ້ໂຕແມ່ ໂຕແມ່ ໂຕແມ່. ເອົາ ມັນກິນເຄືອອ້າຍ. ເໝັນນຳເຫື່ອຫັ້ນ. ເຄັມປານນັ້ນຫວາ ສັດເອີຍ. ໂອ້ ໄຟແຮງມາກ. ເອີຍ ຂຶ້ນບໍ່ໄດ້. ເອີຍ ເຂົາບໍ່ໃຫ້ຂີ່ ມັນບໍ່ໃຫ້ຂີ່ ເອົາຂີ່ໂຕຜູ້ນີ້ກະ ຄິດຮອດສະໄໝຕອນນ້ອຍເນາະ. ອາລູ